າຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວແອໄຊບູລີເໝິດທຸກຜູ້ທຸກຄົນເດີພີ່ນ້ອງເອີຍ. ມື້ນີ້ກໍເປັນເຊົ້າຂອງວັນທີ 28 ເນາະ ໃນເດືອນ 1 ເນາະພີ່ນ້ອງເອີຍ. ເຮົາຊິເດີນທາງໄປຕໍ່ບັດຢູ່ທາງມຸກດາຫານພີ່ນ້ອງເອີຍ. ຕອນນີ້ເຮົາກໍເດີນທາງອອກແຕ່ບ່ອນຢູ່ກະຕີ 5 ເຄິ່ງເນາະ ກະພໍດີມາ ໂຊເຟີລົດເພິ່ນພາມາທານເຂົ້າຢູ່ແຖວພະກາດເນາະພີ່ນ້ອງເອີຍ. ບໍ່ຮູ້ວ່າມັນຂຶ້ນກັບອຳເພີຫຍັງເນາະ ອຳເພີໂປ່ງນ້ຳຮ້ອນບໍພີ່ນ້ອງເອີຍເນາະ ແຖວຈຸດພົມແດນໄອ້ໄທກຳປູເຈຍພີ່ນ້ອງເອີຍເນາະ. ມື້ນີ້ກະໄປກັບພັນລະຍາເນາະພີ່ນ້ອງ. ສະບາຍດີກ້ອງນະ ສະບາຍດີ. ໂອ້ ຄືຂາວແທ້ວະ. ໄປກັບພັນລະຍາພີ່ນ້ອງເອີຍ ມື້ນີ້ນະ ກະເຮົາຊິເດີນທາງໄປມຸກດາຫານເນາະ ໄປຕໍ່ພາສປອດ 2 ເດືອນຕໍ່ທີໜຶ່ງເນາະ ເພາະວ່າມັນແຖວດ່ານພະກາດກັບບ້ານແຫຼມມັນຕໍ່ບໍ່ໄດ້ເນາະ ເພາະວ່າເພິ່ນຄືຮູ້ເນາະ ມັນມີບັນຫາກັບລະຫວ່າງປະເທດສອງປະເທດເນາະ ໄທກັບກຳປູເຈຍພີ່ນ້ອງເອີຍ. ເຮົາກໍເລີຍໄປຕໍ່ຢູ່ທາງນະຄອນພະນົມບ້າງ ແລ້ວກະມຸກດາຫານພີ່ນ້ອງເອີຍ ກະໜອງຄາຍເນາະ. ເອົາ ໂອເຄ ດຽວແວ່ກັບພັນລະຍາ ດຽວຊິຖ່າຍໄວ້ເກັບບັນຍາກາດນຳທາງໃຫ້ເບິ່ງເນາະ ແລ້ວກະແຖວທາງໄປມຸກດາຫານເນາະພີ່ນ້ອງ. ໂອເຄພີ່ນ້ອງເອີຍ ດຽວໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ. ໄປແລ້ວ ເກັບພາບບັນຍາກາດເສັ້ນທາງເລາະຊາຍແດນເນາະພີ່ນ້ອງເອີຍ. ຮູບເຂົາກໍງາມໆ ອີ່ຫຼີພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຕອນນີ້ຈັກເຮົາຢູ່ໃນ ປຕທ ຫຍັງ ມາເຊີຍ ເຊີຍເລີຍ ແປວ່າ ແປກັບນ້ຳນະພີ່ນ້ອງ. ໜ້າຈະຢູ່ແຖວໄອ້ສະແກ້ວຫວາ ບຸລີຣຳ ແມ່ນບໍ່? ຕົ້ມເຂົ້າໂພດ ຕົ້ມຂະໜົມຄ່ະ. ແວະອັນນັ້ນ ແວະກິນນ້ຳເນາະ ຊື້ນ້ຳແລ້ວກໍເຂົ້າຫ້ອງນ້ຳພີ່ນ້ອງ. ດຽວຂໍໂຕໄປເຂົ້າຫ້ອງນ້ຳກ່ອນພີ່ນ້ອງ ແປັບໜຶ່ງ. ຕອນນີ້ບ່າວແອເດີນທາງມາຮອດເຂດບຸລີຣຳເນາະ ກໍພໍດີເຫັນທົ່ງໄຮ່ທົ່ງນາ ພາບບັນຍາກາດພີ່ນ້ອງເອີຍ ກໍມີງົວມີອັນຄວາຍເນາະ ເພິ່ນລ້ຽງຕາມທົ່ງໄຮ່ທົ່ງນາຍາມແລ້ງເນາະ. ເພິ່ນກຳລັງອັນຊິພາກັນເຮັດນາຊົງນາແຊງພີ່ນ້ອງເອີຍ ງາມໆ ຄິດຮອດບ້ານຫຼາຍໆ ພີ່ນ້ອງ. ໂອເຄພີ່ນ້ອງເອີຍ ຕອນນີ້ເຮົາເດີນທາງມາຮອດມຸກດາຫານເປັນທີ່ຮຽບຮ້ອຍລະ ກະ 5 ໂມງຕົງໆ ພີ່ນ້ອງເອີຍ. ເຮົາກຳລັງຊິນັ່ງລົດກະບະຂ້າມໄປຕໍ່ພາສປອດ ແລ້ວກໍມີຄົນກັບບ້ານນຳສອງຄົນພີ່ນ້ອງເອີຍ. ດຽວໄປຮັບຊົມບັນຍາກາດຢູ່ໃນດ່ານນຳກັນພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໄປ ເດີນທາງເຂົ້າໄປຕຳພາສປອດເນາະ ກໍມີອ້າຍໂຊເຟີເພິ່ນ ຜູ້ນີ້ເພິ່ນສຸດຫຼໍ່ ທີ່ຮັບສົ່ງຂ້າມດ່ານໄທລາວເນາະພີ່ນ້ອງເອີຍ. ເຮົາກໍນັ່ງລົດວີໂກ້ເພິ່ນ ຜູ້ຢູ່ທາງຫຼັງກໍເຕັມກະບະແດ່ພີ່ນ້ອງເອີຍເນາະ. ອ້າຍເພິ່ນກໍໃຈດີເດ້ພີ່ນ້ອງເອີຍ ໄປແຕ່ລະເທື່ອເພິ່ນກໍລ້ຽງລູກຊີ້ນ ຄົນລະໄມ້ເນາະ ບາງທີກໍຄາລາບາວ ພວກເຄື່ອງດື່ມ ນົມບໍ ອ້າຍເພິ່ນກໍໄດ້ ນິໄສດີພີ່ນ້ອງເອີຍ. ເພິ່ນຢູ່ໜ້າດ່ານມຸກດາຫານນີ້ແຫຼະພີ່ນ້ອງເອີຍ. ແຕ່ບ່າວແອກໍບໍ່ໄດ້ຖາມຊື່ຖາມສຽງເພິ່ນເລີຍວ່າຊື່ສຽງເພິ່ນຊື່ຫຍັງເນາະ. ໂອເຄ ຕອນນີ້ເຮົາກໍຂ້າມມາຮອດ ໄອ້ກຳລັງລໍຂ້າມເນາະ ຫາກໍຜ່ານດ່ານໄອ້ມຸກດາຫານເນາະພີ່ນ້ອງ. ຍັງລໍລົດມາຢູ່ພີ່ນ້ອງ ແລ້ວກໍລໍໝູ່ທີ່ວ່າມານຳກັນ ຍັງມາບໍ່ໝົດພີ່ນ້ອງ. ສຸດຫຼໍ່ ດຽວຊິກັບກ້ອງຫຼັງໃຫ້ເບິ່ງເດີພີ່ນ້ອງ. ໄປ ເດີນທາງຂ້າມຝັ່ງລາວພີ່ນ້ອງ ຂ້າມ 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 ມີແຕ່ໄວລຸ້ນດູໄບ ສອງອ້າຍນ້ອງເພິ່ນກັບບ້ານເນາະ. ຕາເວັນຊິຕົກດິນ. ຕອນນີ້ເຮົາກຳລັງນັ່ງລົດ ຂ້າມຂົວມິດຕະພາບໄທລາວຢູ່ພີ່ນ້ອງເອີຍເນາະ. ດຽວບ່າວແອພາເບິ່ງບັນຍາກາດຍາມແລງ ຕາເວັນກຳລັງຊິຕົກດິນຢູ່ເທິງສະພານມິດຕະພາບໄທລາວເນາະພີ່ນ້ອງເອີຍ. ຝັ່ງຕົງຂ້າມມຸກດາຫານກັບສະຫວັນນະເຂດເຮົາພີ່ນ້ອງເອີຍ. ກະບ່າວແອກໍເລີຍຂໍເພິ່ນອອກມານັ່ງກະບະເນາະ ເພາະວ່າຊິໄດ້ຖ່າຍພາບບັນຍາກາດຢູ່ຕອນຂ້າມຂົວເນາະພີ່ນ້ອງເອີຍ. ກະຄິດຮອດບ້ານຫຼາຍໆ ແຕ່ກະຈຳເປັນເນາະພີ່ນ້ອງເອີຍ ກະມີພາລະໜ້າທີ່ຂອງແຕ່ລະຄົນພີ່ນ້ອງເອີຍ. ງາມແຮງໄດ໋ພີ່ນ້ອງ ບັນຍາກາດຍາມແລງສອງຝັ່ງໂຂງພີ່ນ້ອງເອີຍ. ມາຮອດພີ້ກະແມ່ບ່າວແອກະໂທຫາ ບໍ່ມາຢາມບ້ານແດ່ບໍ່ ອັນນີ້ນະ ແຕ່ກະປອບໃຈແມ່ອອກ ເພິ່ນວ່າອົດເອົາ ວ່າອີກບໍ່ກີ່ເດືອນລູກກະກັບໄປຫາ. ຕອນນີ້ກະລູກຂໍມາທຳໜ້າທີ່ກ່ອນເນາະພີ່ນ້ອງເອີຍ ຫາເງິນຫາຄຳກ່ອນພີ່ນ້ອງເອີຍ. ງາມແຮງຫຼາຍພາບບັນຍາກາດ. ຕອນນີ້ກະກຳລັງຊິເຂົ້າດ່ານຝັ່ງລາວເຮົາພີ່ນ້ອງເອີຍ. ບັນຍາກາດຍາມແລງ ແຕ່ກະບໍ່ໜາວໃດ໋ພີ່ນ້ອງເອີຍ ເພາະວ່າມາຖືກມື້ເນາະ. ເດີນທາງມາຮອດຝັ່ງລາວລຽບຮ້ອຍພີ່ນ້ອງເອີຍ. ຄົນເຮົາຍັງໄປພຸ້ນຫຼາຍເນາະ ດຽວນີ້ເນາະ. ຫຼາຍໆໆ ຢູ່ພຸ້ນນະ ຍັງຫຼາຍ. ໄປເຮັດແນວໃດ? ໄປເລີຍ. ດຽວຖ້າຊື້ຂອງຊື້ຫຍັງກ່ອນພີ່ນ້ອງເອີຍ. ໄປພີ່ນ້ອງ ຫຼັງຈາກຊື້ຂອງ ໜ້າຈະແມ່ນ. ບໍ່ໜາວປານໃດພີ່ນ້ອງເອີຍ ມາຮອດມື້ນີ້ເນາະ ງານທາດ. ໂອ້ຍ ໄປຫຼິ້ນງານທາດ ບໍ່ຈະຄືນຈັ່ງໃດພີ່ນ້ອງ. ມາຕໍ່ບັດແລ້ວກໍກັບພຸ້ນແຫຼະ ເດືອນ 9 ເດືອນ 10 ພຸ້ນແຫຼະພີ່ນ້ອງ ໄດ້ກັບເມືອຫາພໍ່ຫາແມ່ ກັບເມືອຢາມພໍ່ແມ່ພີ່ນ້ອງເອີຍ. ໄດ້ແຕ່ມາຮອດລາວ ແຕ່ຮອດດ່ານນີ້ແຫຼະພີ່ນ້ອງເອີຍ. ມາຊື້ ອັນນີ້ຊີ້ນແຫ້ງ ຊີ້ນແຫ້ງຫຼືໜັງແຫ້ງພີ່ນ້ອງເອີຍ. ຍັງຊື້ໄດ້ຢູ່ເນາະ ແຕ່ບໍ່ຮູ້ວ່າດ່ານຝັ່ງອື່ນນະ ຊື້ບໍ່ໄດ້ພີ່ນ້ອງ ເອົາໄປບໍ່ໄດ້ເນາະ. ບໍ່ ແຕ່ເຫັນນັ້ນຕາມເພຈເນາະ ຕາມເພຈນະເອົາຂ້າມມາໄດ້ ແຕ່ວ່າທາງສະຫວັນນະເຂດເຮົານີ້ ອ້າຍທາງເພິ່ນຂັບລົດນະ ເພິ່ນວ່າກັບໄດ້ເນາະ ເອົາເມືອໄດ້ເນາະພີ່ນ້ອງ. 80 ບາດ 250 ໄດ້ຫຍັງ ຊີ້ນອອກຊີ້ນແຫ້ງ ເຂົ້າປຽກ ເສັ້ນເສສອກເສສວນ. ເບິ່ງນ້ອງ ນ້ອງຂໍຖາມແດ່ ແຕ່ວ່າດ່ານນັ້ນຢູ່ຝັ່ງອັນສະຫວັນນະເຂດເຮົາ ມັນເອົາຂ້າມຝັ່ງໄທໄດ້ບໍ່? ຂ້າມໄດ້. ແຕ່ເຂົາບໍ່ໃຫ້ຊື້ຫຼາຍ. ຜູ້ລະຕອກສອງຕອກບໍ່? ຖ້າແບບຄົນໜຶ່ງບໍ່ໃຫ້ເກີນຫ້າຖົງ ເປັນມີສອງມັດແບບນີ້. ໂດຍ ຊື້ໄດ້ປົກກະຕິ. ມານຳລົດທີໜຶ່ງບໍ່? ແມ່ນ ຊື້ໄດ້ປົກກະຕິ ຖ້າມານຳລົດທີໜຶ່ງ. ແຕ່ວ່າລົດອື່ນລະບໍ່ໝັ້ນໃຈເນາະ. ຖ້າລົດອື່ນລະເພິ່ນບໍ່ໃຫ້ຊື້ຫຼາຍ. ຊື້ໄດ້ປົກກະຕິ ແຕ່ບໍ່ໃຫ້ຊື້ຫຼາຍ. ໂດຍ ເພາະວ່າເຫັນນຳເພຈ ເພິ່ນເອົາລົງເພຈນັ້ນ ຢູ່ນັ້ນນະ ເພິ່ນວ່າດ່ານໃສກະໜັງເຂັມ ພວກອີ່ຫຍັງນີ້ ເອົາຂ້າມບໍ່ໄດ້ເນາະ. ຊື້ໄດ້ ແຕ່ບໍ່ໃຫ້ຊື້ຫຼາຍ 150. ແຕ່ແບບເຮົາຊື້ໄປກິນທຳມະດາໄດ້. ໂດຍ ດ່ານສະຫວັນນະເຂດເຮົາພີ່ນ້ອງເອີຍ ແຕ່ວ່າຊື້ໄດ້ເນາະ ແຕ່ວ່າກໍຕາມອ້າຍເພິ່ນບອກຫັ້ນແຫຼະເນາະ ເອົາບໍ່ຫຼາຍໄດ້ ເອົາພໍໄດ້ກິນເມືອກິນເນາະ. ແມ່ນ ມີຄົບໝົດພີ່ນ້ອງເອີຍ. ແຕ່ວ່າດ່ານມັນມີທັງນະຄອນພະນົມ ແລ້ວກະໜອງຄາຍເນາະ ພີ່ນ້ອງ ກະບໍ່ໝັ້ນໃຈເນາະພີ່ນ້ອງເອີຍ. ແຕ່ວ່າທາງເຮົາມານີ້ກະຊື້ເມືອຕະຫຼອດເນາະ ເມືອໄດ້ເນາະພີ່ນ້ອງ. ໂອເຄພີ່ນ້ອງ ດຽວລໍຂ້າມດ່ານໄປຝັ່ງມຸກດາຫານຕໍ່ເນາະ. ໄປພີ່ນ້ອງ ມອບຄວາມຫວັງກັບປະເທດໄທຕໍ່. ໂອເຄພີ່ນ້ອງເອີຍ ຫຼັງຈາກເຮົາຕຳພາສປອດຈາກຝັ່ງລາວແລ້ວ ເຮົາກໍນັ່ງລົດຂ້າມມາມຸກ ດາຫານຄືເກົ່າເນາະພີ່ນ້ອງເອີຍ. ຕາເວັນກໍກຳລັງຊິຕົກດິນເປັນເນາະພີ່ນ້ອງເອີຍ. ກະພາບບັນຍາກາດກະສວຍງາມແຮງພໍ່ແມ່ພີ່ນ້ອງເອີຍ. ກະອາດຈະເພິ່ນຂັບລົດໄວແດ່ ທາງອ້າຍເພິ່ນກະຟ້າວເຂົ້າດ່ານເຂົ້າຫຍັງເນາະພີ່ນ້ອງ. ດຽວຖ້າມີໂອກາດ ບ່າວແອຊິພາແຟນມາທ່ຽວຝັ່ງໄທ ຕົງບ່ອນນັ້ນອັນນີ້ເນາະພີ່ນ້ອງເອີຍ. ມາກະເຫັນປ້າຍ Welcome to Thailand ເນາະພີ່ນ້ອງເອີຍເນາະ. ກະ ວ້າວ ເລີ່ມຊິຕາເວັນຕົກດິນພໍ່ແມ່ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຕອນນີ້ເຮົາກະມາກິນເຂົ້າ ແລ້ວກະລໍນັ່ງລົດກັບບ້ານເນາະເວີຍ. ກະບໍ່ມີຫຍັງຫຼາຍ ມາທາງດ້ານອັນມຸກດາຫານເຮົາກະໄດ້ຫຼາຍຢ່າງເນາະ ທັງໜັງເຄັມ ຊີ້ນແຫ້ງກະຊື້ໄດ້ພີ່ນ້ອງເອີຍ. ເພາະວ່າເຫັນເພິ່ນລົງເພຈເນາະ ດ່ານອື່ນກະຊື້ບໍ່ໄດ້ເນາະພີ່ນ້ອງເອີຍ. ກະບໍ່ຮູ້ວ່າເພິ່ນໄປມາດ້ານໃດເນາະ ແຕ່ວ່າທາງສະຫວັນນະເຂດເຮົາກະຊື້ໄດ້ ແຕ່ວ່າຄົນລະ ມັນເປັນພວງເນາະ ໄດ້ຢູ່ພວງສອງພວງ ໜັງເຄັມກະໄດ້ຢູ່ພວງສອງພວງເນາະພີ່ນ້ອງ. ເອົາ ໂອເຄ ດຽວຂໍໂຕກິນເຂົ້າກິນນ້ຳ ກະຢ່າລືມຝາກກົດໄລກົດແຊທາງແຟນເພຈ ແລ້ວກະທາງຢູທູບບ່າວແອນຳເດີ ແລ້ວກະເຟສບຸກສ່ວນຕົວນຳພີ່ນ້ອງເນາະ. ໄປແລ້ວ ບາຍບາຍ ບາຍກ້ອງນະ ບາຍບາຍ.